ຂໍສະບາຍດີການນຳພັກລັດ ອົງການປົກຄອງເມືອງໄຊທານີ ລວມທັງທີມງານ ທາງບໍລິສັດ ແລະ ພະແນກອຸດສາຫະກຳການຄ້າ ນະຄອນຫຼວງວຽງຈັນ ແລະ ພ້ອມດ້ວຍທີມງານວິຊາການທັງໝົດ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທີມງານປະຈຳພາກສະໜາມ ແລະ ຕາງໜ້າໃຫ້ກົມທໍລະນີສາດ ແລະ ບໍ່ແຮ່ ຂໍອະນຸຍາດລາຍງານເລື່ອງສະພາບ ແລະ ຄວາມຄືບໜ້າໃນການຕິດຕາມສະພາບດິນຍຸບຕົວ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ລວມທັງປະຕິບັດການທີ່ພະຍາຍາມຄົ້ນຫາຜູ້ທີ່ສູນຫາຍ ຮອດມື້ນີ້ເປັນມື້ທີສີ່ ມີດັ່ງຕໍ່ໄປນີ້. ທຳອິດນີ້ຢາກຂໍໃຫ້ຂໍ້ມູນຕື່ມໜ້ອຍໜຶ່ງ ກ່ຽວກັບເລື່ອງທີ່ໄປທີ່ມາຂອງໂຄງການດັ່ງກ່າວນີ້ ທີ່ກໍອາດຈະເປັນຈຸດໜຶ່ງທີ່ສົນໃຈຂອງທາງສັງຄົມ. ກໍຢາກຂໍຢ້ຳອີກເທື່ອໜຶ່ງ ຈາກການໃຫ້ຂ່າວໃນຄັ້ງຜ່ານມາຫັ້ນ ຊຶ່ງໂຄງການດັ່ງກ່າວນີ້ແມ່ນໄດ້ຢຸດໂຈະເນາະ ພາຍຫຼັງທີ່ມີທິດທາງຂອງຂັ້ນເທິງໃຫ້ຢຸດໂຈະໂຄງການ ນັບແຕ່ເດືອນ 7 ປີ 2025 ເປັນຕົ້ນມາ. ໂຄງການດັ່ງກ່າວນີ້ກໍໄດ້ຢຸດໂຈະໃນການຂຸດຈົກອຸໂມງ ແລະ ກໍເລັງໃສ່ໃນການປັບປຸງ ຫຼືວ່າແກ້ໄຂສະພາບດິນຍຸບຕົວ ນັບແຕ່ເດືອນ 5 ຕົ້ນເດືອນ 5 ຂອງປີ 2025 ເປັນຕົ້ນມາ. ອັນນີ້ກໍຂໍຢັ້ງຢືນຄືແນວນັ້ນ. ສະນັ້ນແລະ ເລື່ອງເຫດການນີ້ກໍແມ່ນເກີດມາແລ້ວສີ່ຄັ້ງ, ຄັ້ງນີ້ເປັນຄັ້ງທີຫ້າ. ຄັ້ງທີຫ້ານີ້ຖືວ່າເປັນຄັ້ງທຳອິດຂອງໂຄງການນີ້ ແລະ ກໍເປັນຄັ້ງທຳອິດຂອງສະພາບດິນຍຸບຕົວຂອງໂຄງການຂຸດຄົ້ນປຸງແຕ່ງເກືອໂປຕາສຢູ່ ສປປ ລາວ ທີ່ມີຜູ້ສູນຫາຍ ຊຶ່ງທີ່ຜ່ານມາເກີດຢູ່ທາງແຂວງຄຳມ່ວນແດ່ ເກີດຢູ່ໃນໂຄງການນີ້ສີ່ຄັ້ງຜ່ານມານີ້ ຖືວ່າບໍ່ໄດ້ມີຜົນກະທົບຕໍ່ຊີວິດ, ແຕ່ວ່າຄັ້ງທີຫ້ານີ້ເປັນຄັ້ງທຳອິດທີ່ມີຜົນກະທົບຕໍ່ຊີວິດ. ສະນັ້ນພວກເຮົາກໍໄດ້ຕັດສິນໃຈໂດຍເຕົ້າໂຮມທຸກກຳລັງດ້ວຍຄວາມສາມັກຄີ ຊິແມ່ນອົງການປົກຄອງນະຄອນຫຼວງວຽງຈັນ ໂດຍສະເພາະກໍແມ່ນເມືອງໄຊທານີ ແລະ ພະແນກອຸດສາຫະກຳການຄ້າ ລວມທັງບໍລິສັດ ຖືວ່າຮ່ວມແຮງຮ່ວມໃຈກັນປະຕິບັດ ແລະ ປຶກສາຫາລືກັນບົນພື້ນຖານຂໍ້ມູນທີ່ມີຫຼັກການເນາະ. ພວກເຮົາໄດ້ຕັດສິນໃຈດຳເນີນປະຕິບັດການຄົ້ນຫາຜູ້ສູນຫາຍ ນັບແຕ່ມື້ທຳອິດເປັນຕົ້ນມາ. ມາເຖິງປັດຈຸບັນນີ້ ແມ່ນຖືວ່າພວກເຮົາກໍໄດ້ດຳເນີນມາຮອດຈຸດທີ່ວ່າສ້າງເສັ້ນທາງສະຫຼົບລົງຫາກົ້ນຂອງຫຼຸມເນາະ, ລົງຫາຫຼຸມບ່ອນດິນຍຸບ. ແຕ່ວ່າໃນການຈົກນັ້ນ ໝາຍຄວາມວ່າໄດ້ມາພົບກັບຊັ້ນດິນແຂງເນາະ ເປັນຫີນ ຊຶ່ງລົດຈົກບໍ່ສາມາດຈົກລົງຕໍ່ໄປໄດ້. ສະເລ່ຍຄວາມເລິກທີ່ພວກເຮົາສາມາດຈົກລົງໄດ້ນີ້ກໍຢູ່ປະມານ 10 ກວ່າແມັດເນາະ ແລະ ຈະບໍ່ສາມາດເອົາລົງໄດ້ຕື່ມ. ສະນັ້ນແລະ ມື້ນີ້ພວກເຮົາຈຶ່ງໄດ້ຄົ້ນຄວ້າຫາລົດຈົກທີ່ມີແຂນຈົກຍາວເນາະ. ອັນນີ້ແມ່ນພະຍາຍາມປະສານຫາສອງສາມບ່ອນແລ້ວ ຖືວ່າຍັງບໍ່ທັນມີຄຳຕອບ. ອັນນີ້ນັບແຕ່ຕອນພາກເຊົ້າທີ່ພວກເຮົາໄດ້ສຳເລັດໃນການຂຸດຈົກຫັ້ນ ສຳລັບລົດຈົກທີ່ມີບ່ວງຈົກ ຫຼືວ່າແຂນຈົກທີ່ສັ້ນຫັ້ນ ຢາກປ່ຽນແທນດ້ວຍລົດຈົກແຂນຍາວເນາະ ອາດຈະໜຶ່ງຫາສອງຄັນ ແຕ່ກໍຍັງເທົ່າຮອດມື້ນີ້ ເວລານີ້ເນາະ 17 ໂມງ 15 ນາທີນີ້ ຖືວ່າຍັງບໍ່ທັນມີຄຳຕອບ. ສະນັ້ນພາລະກິດຂອງພວກເຮົາໃນມື້ນີ້ນີ້ເນາະ ກໍມີຢູ່ບັນຫາດັ່ງນີ້ເນາະ. ໜຶ່ງລະແມ່ນປະສານຫາລົດຈົກແຂນຍາວຫັ້ນ ຖືວ່າກໍດັ່ງທີ່ລາຍງານໄປ ຖືວ່າບໍ່ສາມາດປະສານໄດ້ເທື່ອ. ທາງທີມກູ້ໄພກໍໄດ້ພະຍາຍາມເນາະ ໃນການທີ່ຈະພະຍາຍາມຢ່ອນໂຕລົງໄປ ແຕ່ມາສັງເກດເບິ່ງເຫັນແລ້ວວ່າ ຢູ່ຝາຜະໜັງຂອງຫຼຸມຍຸບຫັ້ນ ມັນມີຄວາມເລິກຫຼາຍເນາະ 20 ເຖິງ 30 ແມັດ ແລະ ເປັນຝາຜະໜັງທີ່ມີຄວາມລາດຊັນສູງ ແລະ ມີດິນບໍ່ຄົງທີ່ ອາດຈະສາມາດເກີດອຸບັດຕິເຫດຕື່ມໄດ້. ສະນັ້ນຈຶ່ງໄດ້ຖອນຕົວໃນການພາລະກິດທີ່ຈະຢ່ອນນັກກູ້ໄພລົງໄປເນາະ. ອັນທີສອງ ພວກເຮົາກໍໄດ້ຮັບແຮງສະໜັບສະໜູນຈາກບໍລິສັດພາຍໃນ ຊິເປັນບໍລິສັດ ຄືບໍລິສັດຈີໂອມາຍ ແລະ ບໍລິສັດຢູນິເຕັກເນາະ ຊຶ່ງອາສາສະໝັກມາຊ່ວຍໃນທາງດ້ານເຕັກນິກວິຊາການຕໍ່ເຫດການດັ່ງກ່າວນີ້. ເຊິ່ງໃນນັ້ນເນາະ ຈີໂອມາຍນີ້ຈະເຮັດສຳຫຼວດທາງດ້ານທໍລະນີຟີຊິກດ້ວຍຄື້ນໄຟຟ້າ. ສຳລັບຢູນິເຕັກກໍຈະສຳຫຼວດຄື້ນສັ່ນສະເທືອນ. ແລະ ບິນສຳຫຼວດທາງໄລດາ ຈັບຈຸດ ແລະ ສຳຫຼວດບັນດາຄົວເຮືອນ ຂໍ້ມູນທາງໜ້າດິນໃຫ້ແກ່ພວກເຮົາ. ອັນນີ້ທີ່ວ່າ ຊື່ວ່າຍັງພວມດຳເນີນການຢູ່. ຄາດວ່າເດິກຂອງມື້ນີ້ອາດຈະສຳເລັດບາງໜ້າວຽກ ແລະ ບາງວຽກກໍອາດຈະໄດ້ສືບຕໍ່ໃນມື້ອື່ນເນາະ. ອັນທີສອງ ຕໍ່ກັບສະພາບມີຂ່າວເລື່ອງນ້ຳຮົ່ວໄຫຼເຂົ້າຢູ່ໃນອຸໂມງ ທີ່ເປັນຂ່າວຈາກຄ່ຳຄືນມື້ວານນີ້ ພວກເຮົາກໍໄດ້ເອົາໃຈໃສ່ຕິດຕາມ, ແຕ່ມາເບິ່ງແລ້ວການປະເມີນສະຖານະການ ໂດຍການປຶກສາກັບບໍລິສັດທີ່ປຶກສາສາກົນ ເຫັນວ່າພວກເຮົາຈະບໍ່ສາມາດສົ່ງທີມງານເນາະ ເປັນຄົນນັ້ນລົງໄປອຸໂມງໄດ້ ເນື່ອງຈາກໄດ້ຄຳນຶງສູງເຖິງມາດຕະການຄວາມປອດໄພເນາະ. ອັນນີ້ພວກເຮົາຈະໄດ້ຢຸດເຊົາພາລະກິດດັ່ງກ່າວ. ອັນຕໍ່ມາລະແມ່ນ ເລັ່ງທີ່ສຸດລະແມ່ນພວກເຮົາໄດ້ມາກຳນົດເຂດບໍ່ປອດໄພ, ຂະຫຍາຍເຂດຄວາມບໍ່ປອດໄພນີ້ອອກຕື່ມ ໂດຍແບ່ງອອກເປັນສອງເຂດ. ເຂດທີໜຶ່ງ ຢູ່ບໍລິເວນໂຮງງານ ກະແມ່ນເປັນເຂດທີ່ຕິດຕາມຢ່າງໃກ້ຊິດ ແລະ ເຂດທີສອງທີ່ພວກເຮົາຢືນຢູ່ນີ້ ທີ່ຢູ່ອ້ອມຂ້າງກັບຫຼຸມຍຸບນີ້ ຖືວ່າເປັນເຂດທີ່ຕ້ອງໄດ້ອົບພະຍົບຄົນອອກຢ່າງຮີບດ່ວນ. ເຊິ່ງຂໍ້ມູນສະຫາຍ ປະລິຊາດ ຮອງຫົວໜ້າພະແນກອຸດສາຫະກຳການຄ້າ ສົມທົບກັບທ່ານຮອງປະທານປົກຄອງເມືອງໄຊທານີ ຈະໃຫ້ຂໍ້ມູນຕື່ມເນາະ. ຕໍ່ຈາກນັ້ນ ພວກເຮົາກໍແມ່ນສືບຕໍ່ວຽກງານປ້ອງກັນເວນຍາມໃຫ້ມີຄວາມປອດໄພ, ເຂັ້ມງວດກ່ຽວກັບຄົນເຂົ້າຄົນອອກເນາະ ແລະ ບັນດາພາຫະນະຕ່າງໆທີ່ຈະເຂົ້າໃນເຂດນີ້ ຖືວ່າຕ້ອງມີຄວາມເຂັ້ມງວດທີ່ສຸດ. ແລະ ວຽກອັນສຸດທ້າຍກໍປັດຈຸບັນນີ້ພວກເຮົາປະຕິບັດຢູ່ ກໍຄືອອກຂ່າວໃຫ້ແກ່ສື່ສັງຄົມເນາະ ໃຫ້ແກ່ສັງຄົມໄດ້ຮັບຊາບຂໍ້ມູນທີ່ມີຄວາມເປັນຈິງເນາະ ທີ່ພວກເຮົາພວມປະຕິບັດຢູ່. ພວກເຮົາສຸດທີ່ມີຄວາມເປັນຫ່ວງເປັນໃຍ ແລະ ສຳນຶກເຖິງເລື່ອງສິດທິມະນຸດ, ມະນຸດສະທຳ, ຕ້ອງພະຍາຍາມເຖິງຂັ້ນທີ່ສຸດໃນການທີ່ຈະຄົ້ນຫາຜູ້ສູນຫາຍ. ໃນເບື້ອງໜຶ່ງ ທາງບໍລິສັດ ແລະ ອົງການປົກຄອງທ້ອງຖິ່ນ ກໍໄດ້ມີການພົບປະ ເຮັດວຽກງານທາງດ້ານແນວຄິດເນາະ, ສື່ຂໍ້ມູນຂ່າວສານທີ່ເປັນຄວາມຈິງໃຫ້ແກ່ຄອບຄົວຍາດຕິພີ່ນ້ອງຂອງຜູ້ສູນຫາຍເນາະ. ອັນນີ້ຖືວ່າພວກເຮົາໄດ້ສຳເລັດ. ສະນັ້ນ ຕໍ່ໄປຂ້າພະເຈົ້າຂໍອະນຸຍາດສະເໜີທ່ານປະລິຊາດໄດ້ລາຍງານກ່ຽວກັບການສຳຫຼວດບັນດາຄອບຄົວຄົວເຮືອນທີ່ຢູ່ໃນຂົງເຂດພື້ນທີ່ ແລະ ຈະມີແຜນອົບພະຍົບອອກ. ເຈົ້າ ເຊີນ. ກ່ອນອື່ນ ຂ້າພະເຈົ້າຕາງໜ້າຈາກອົງການປົກຄອງນະຄອນຫຼວງ, ປົກຄອງເມືອງ ແລະ ກະທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຂໍໃຫ້ຂໍ້ມູນກ່ຽວກັບສະພາບການເກັບກຳເຂດຄວາມສ່ຽງທີ່ວ່າຈະເກີດຂຶ້ນຫັ້ນ, ເຊິ່ງວ່າມີປະຊາຊົນທັງໝົດແມ່ນມີຢູ່ 30 ຄອບຄົວເນາະ, ເຊິ່ງວ່າເພິ່ນກໍໄດ້ມາຢູ່ຮົ້ວຢູ່ສວນ. ສະນັ້ນລະແມ່ນຕາມການເຮັດວຽກຂອງທາງພວກເຮົາສອງມື້ຜ່ານມາ ລະແມ່ນຖືວ່າພວກເຮົາໄດ້ເຮັດບົດບັນທຶກ ແລະ ກໍໄດ້ມີການລະດົມໃຫ້ພໍ່ແມ່ປະຊາຊົນຫັ້ນ ອອກໄປເຂດທີ່ມີຄວາມສ່ຽງສູງນີ້ ອັນແມ່ນຖືວ່າເກືອບໝົດແລ້ວເນາະ, ຍັງເຫຼືອຕັ້ງແຕ່ຜູ້ເຝົ້າສວນຈຳນວນໜ້ອຍໜຶ່ງເທົ່ານັ້ນເນາະ, ເຊິ່ງວ່າໃນມື້ອື່ນນີ້ແມ່ນພວກເຮົາຈະໃຫ້ອອກໝົດເລີຍ. ອີກບັນຫາໜຶ່ງ ກະກ່ຽວກັບການຢຽວຢາ ຫຼືວ່າອົບອຸ່ນຢູ່ໃນຄອບຄົວທີ່ຖືກສູນເສຍຫັ້ນ, ທາງອົງການປົກຄອງເມືອງ ແລະ ກະທາງພະແນກພວກເຮົາກໍໄດ້ເຮັດວຽກກັບຄອບຄົວຫັ້ນແລ້ວ ແລະ ກະທາງບໍລິສັດ ເຊິ່ງວ່າເພິ່ນໄດ້ມີການຢຽວຢາໄປຊ່ວງໄລຍະສະເພາະນີ້ ເປັນເງິນຈຳນວນໜຶ່ງ ເພື່ອໃຫ້ຄອບຄົວໄດ້ໄປເຮັດພິທີງານເຮືອນດີຈຳນວນ 3 ວັນແລ້ວເນາະ. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ພວກເຮົາກໍຈະໄດ້ປຶກສາຫາລືກັນຕື່ມ ເພື່ອຄົ້ນຄວ້າ ທົດແທນ ຫຼືວ່າຊົດເຊີຍຜົນເສຍທີ່ເກີດຂຶ້ນຫັ້ນເນາະ. ຂ້າພະເຈົ້າຂໍລາຍງານແນວນັ້ນ. ຈາກເຫດການດັ່ງກ່າວນີ້ ພວກເຮົາສະແດງໃຫ້ເຫັນເຖິງຄວາມມີນ້ຳໃຈ ແລະ ຄວາມສາມັກຄີ, ຄວາມປຸ້ມລຸມຂອງຄົນລາວພວກເຮົາ ແລະ ກະລວມທັງການໃຫ້ຄວາມຮ່ວມໄມ້ຮ່ວມມືຈາກທາງບໍລິສັດເປັນຢ່າງດີ. ຖືວ່າທຸກຂໍ້ສະເໜີຂອງທີມງານ, ທຸກການປະຕິບັດການນີ້ ຖືວ່າທາງບໍລິສັດແມ່ນເຫັນດີເຫັນພ້ອມກັບທິດທາງ ຫຼືວ່າແຜນຂອງພວກເຮົາເນາະ. ສະນັ້ນ ໃນແຕ່ລະວັນ ພວກເຮົາກໍມີຫຼັກການໃນການປະຕິບັດວຽກ ແລະ ກໍມີການສະຫຼຸບລາຍງານຕໍ່ຂັ້ນເທິງຢ່າງເປັນປະຈຳ. ສະນັ້ນແລະ ໃນມື້ນີ້ຂໍອະນຸຍາດສະຫຼຸບພຽງເທົ່ານີ້ກ່ອນ. ມື້ໜ້າຖ້າມີຂໍ້ມູນຕື່ມ ພວກເຮົາຈະແຈ້ງຂ່າວຕື່ມ. ເຈົ້າ. ຂໍຂອບໃຈ.